າມທີ່ສັງເກດເບິ່ງທຸກຄົນເນາະ ຕາມທີ່ສັງເກດເບິ່ງນີ້ ບິດຄອຍນີ້ເປັນຂາຂຶ້ນແບບຊັດເຈນເນາະ ເປັນຂາຂຶ້ນແບບຊັດເຈນເລີຍເນາະ ພັກໂຕແດງແລ້ວກໍຂຶ້ນຕໍ່ເນາະ ພັກໂຕແດງແລ້ວກໍຂຶ້ນຕໍ່ເນາະ ບິດຄອຍກໍມີໂອກາດເນາະ ມີໂອກາດທີ່ຈະຂຶ້ນໄປແຕະ 100,000 ອີກທຸກຄົນເນາະ ລາຄາເນາະ ຕອນນີ້ຢູ່ທີ່ 90,000 ປາຍເນາະ ຊ່ວງທີ່ມັນລົງຕ່ຳສຸດກໍປະມານ 74,000 ທຸກຄົນເນາະ 74,000 75,000 ເນາະ ແລ້ວກໍກັບຂຶ້ນມາເລີຍເນາະ ມັນລົງໄປຍໍປຸບເນາະ ມັນກໍກັບຂຶ້ນມາເລີຍເນາະ ໂອເຄ ມາ ຖ້າງານທຸກຄົນເນາະ ອອເດີນີ້ຈະເປັນອອເດີແລກເດີທຸກຄົນເດີ ຂ້ອຍຈະໄປໄມ້ລະ 15 ຫຼຽນຊະເນາະ 15 ຫຼຽນເດີ ໂອເຄທຸກຄົນເນາະ ຕອນນີ້ເນາະ ມັນເປັນເທຣນຂາຂຶ້ນນີ້ ມັນເລີ່ມມີແດງເຂົ້າມາແລ້ວ ແຕ່ວ່າອອເດີນີ້ຂ້ອຍຈະຕາມຊື້ຂຶ້ນໄປເດີທຸກຄົນເດີ ລອງເບິ່ງເນາະ ວ່າມັນຈະເປັນຂາຂຶ້ນຢູ່ບໍ່ເນາະ ມັນຈະເປັນຂາຂຶ້ນຕໍ່ບໍ່ ຫຼືວ່າຈັ່ງໃດທຸກຄົນເນາະ ອອເດີນີ້ຕັດສິນໃຈທີ່ຈະກົດຊື້ຂຶ້ນໄປເນາະ ກົດຊື້ຂຶ້ນໄປທຸກຄົນເດີເນາະ ຕາມຊື້ຂຶ້ນໄປເນາະ ເພາະວ່າແນວໂນ້ມກະຍັງເປັນຂາຂຶ້ນທຸກຄົນເນາະ ສອງເສັ້ນໂຕນີ້ນີ້ບົ່ງບອກເລີຍຊັດເຈນເນາະ ວ່າມັນເປັນຂາຂຶ້ນຢູ່ຊ່ວງນີ້ ຢ່າເດ້ ຂຶ້ນໄປຂຽວກ່ອນລູກ ຢ່າ ຂຽວ ຂຽວ ໂອເຄ ວິນ ວິນ ວິນເນາະ ເກືອບລະ ລົງມາອີກໜ້ອຍດຽວທຸກຄົນເນາະ ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເດີ ສະບາຍດີທຸກຄົນເນາະ ຕອນນີ້ນີ້ຢູ່ກັບກຣາຟຂອງບິດຄອຍເນາະ ອອເດີແລກກໍແຫກໝານໄປແລ້ວທຸກຄົນເນາະ ໂອເຄ ທຸກຄົນປັບເງິນໄປຕໍ່ເດີ ຕາມໄດ້ສວນໄດ້ເດີທຸກຄົນເດີ ວິເຄາະໄປນຳກັນເນາະ ໃຜທີ່ຢາກເທຣດຕາມຂ້ອຍກໍຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ມາທຸກຄົນເນາະ ອອເດີນີ້ຂ້ອຍຂໍຊື້ອີກເນາະ ຕາມຊື້ອີກເດີ ອອເດີນີ້ ມາລຸ້ນເບິ່ງນຳກັນທຸກຄົນເນາະ ຊ່ວງນີ້ນີ້ຂ້ອຍເອງນີ້ຍັງມັກຊື້ເປັນສ່ວນໃຫຍ່ທຸກຄົນເນາະ ມັກຊື້ເປັນສ່ວນຫຼາຍເນາະ ເພາະວ່າມັນເປັນແນວໂນ້ມຂາຂຶ້ນແນ່ເນາະ ເປັນແນວໂນ້ມຂາຂຶ້ນແນ່ເນາະ ມີໂອກາດທີ່ຈະຂຶ້ນຂຽວຫຼາຍໄມ້ໄດ້ເນາະ ແຕ່ວ່າມັນກໍຂຶ້ນມາສູງແລ້ວທຸກຄົນເນາະ ມີໂອກາດທີ່ຈະພັກໂຕ ຫຼືວ່າຈະໄຊເວ ຫຼືວ່າຈະກັບລົງມາແດງກໍເປັນໄປໄດ້ເນາະ ຂຶ້ນໄປໄດ້ບໍ່ ອອເດີນີ້ລູກ ໂອ້ ນິ່ງແທ້ ນິ່ງກິບເລີຍ ອຶບ ອຶບ ໂອ້ ທຸກຄົນເນາະ ບໍ່ຂຶ້ນເນາະ ເວລາເບິດແລ້ວພັດຂຶ້ນໄປທຸກຄົນເນາະ ໂອ້ ບໍ່ໄດ້ເນາະ ບໍ່ເປັນຫຍັງເນາະ ບໍ່ເປັນຫຍັງ ອາດຈະລົງມາພັກໂຕເນາະ ພັກໂຕແດງໄປໜຶ່ງເນາະ ໂອເຄ ປັບເງິນໄປຕໍ່ເນາະ 30 ເນາະ 15 ແລ້ວກໍ 30 ເນາະ ສຳລັບການຄູນເງິນຂອງຂ້ອຍເດີທຸກຄົນເດີ ມີງົບຫຼາຍໄດ໋ ຈັ່ງຄູນເນາະ ແບບນີ້ເນາະ ມາ ທຸກຄົນເນາະ ຂໍຕາມຊື້ອີກມາ ຂໍຕາມຊື້ອີກເດີ ອອເດີນີ້ຕາມຊື້ຂຶ້ນໄປ ມາລຸ້ນເບິ່ງນຳກັນເນາະ ໂອ້ ແຕ່ວ່າຂຶ້ນມາສູງແລ້ວໄດ໋ທຸກຄົນເນາະ ແຕ່ວ່າຂຶ້ນມາສູງເນາະ ສາເຫດທີ່ວ່າກົດຊື້ອອເດີນີ້ກະ ແນ່ນອນທຸກຄົນເນາະ ມັນຂຶ້ນມານີ້ຈຸດເກົ່າມັນນີ້ ມັນອາດຈະຮອດໄສ້ທຽນໂຕນີ້ກໍເປັນໄປໄດ້ທຸກຄົນເນາະ ແຕ່ວ່າຕອນນີ້ນີ້ເລີ່ມນິ່ງແລ້ວເນາະ ອໍ ເລີ່ມກັບລົງມາແດງ ຂຶ້ນໄປຕໍ່ແຮ່ງຊື້ ຜັກດັນລາຄາເຂົ້າມາ ຂຶ້ນໄປລູກ ຂຶ້ນໄປ ໂອ້ ບໍ່ຂຶ້ນຊ້ຳທຸກຄົນເນາະ ໂອ້ ລົງມາແດງເນາະ ອາຈານບັນນາເອກເອງ ພາດຫົກໄມ້ພຸ້ນອາຈານ ວິນໄມ້ທີເຈັດ ແມ່ນບໍ່ ຈັນຕຸ້ຍວ່າ ໂອເຄ ບໍ່ເປັນຫຍັງ ມາ ປັບເງິນເນາະທຸກຄົນເນາະ ປັບເງິນເນາະ ຕອນນີ້ນີ້ຂຶ້ນມາສູງແລ້ວເນາະ ມັນຂຶ້ນມາສູງ ມັນກະມີໂອກາດເນາະ ໂອເຄ 30 ແລ້ວກໍ 60 ເນາະ ໂອເຄ ອອເດີນີ້ທຸກຄົນເນາະ ຖ້າງານນີ້ຕາມຂາຍເລີຍ ຂາຍເລີຍເນາະ ອຸ້ຍ ຂຶ້ນໄປຂຽວອີກ ມາລຸ້ນມານຳກັນທຸກຄົນເນາະ ອອເດີນີ້ສາເຫດທີ່ວ່າກົດຂາຍເດີ ກະທີ່ຈິງກະຂາຂຶ້ນແນວນີ້ເນາະ ໃນເມື່ອເຮົາຕາມຊື້ແລ້ວ ເຮົາຕ້ອງຕາມໃຫ້ສຸດ ແຕ່ວ່າມັນສະຫຼັບມາເນາະ ແດງມາໜຶ່ງເນາະ ແດງມາສອງເນາະ ມີໂອກາດທີ່ຈະລົງມາແດງສາມໄດ້ທຸກຄົນເນາະ ມັນສະຫຼັບເດ້ ມັນເປັນແທ່ງສະຫຼັບເດ້ເນາະ ເອົ້າ ກົດຊື້ 2 ບາດບໍ່ຂຶ້ນ ກົດຂາຍຂຶ້ນເສຍຊ້ຳທຸກຄົນເນາະ ປາດໂທ້ ໂອ້ ພາດໄປສາມໄມ້ແລ້ວເດີທຸກຄົນເດີ ພາດໄປສາມໄມ້ລະ ໂອເຄ ຈັບຈຸດພາດໄປໜ້ອຍໜຶ່ງເນາະ ແຕ່ບໍ່ໄດ້ຕາມເນັດວອລຸ່ມເນາະທຸກຄົນເນາະ ຖ້າວ່າຕາມເນັດວອລຸ່ມນີ້ກໍໄດ້ຢູ່ເນາະ ຕາມທີ່ສັງເກດເບິ່ງມື້ກີ້ນີ້ໄດ໋ ແຕ່ວ່າບໍ່ໄດ້ຕາມມັນທຸກຄົນເນາະ ໂອ້ ເຈັບໃຈເນາະ ແນ່ນອນທຸກຄົນເນາະ ຖ້າວ່າເຮົາຊື້ກໍຊື້ໃຫ້ສຸດ ຂາຍກໍຂາຍໃຫ້ສຸດ ຖືວ່າເປັນການດີເນາະ ຖືວ່າເປັນການດີເລີຍເນາະ ໂອເຄທຸກຄົນເນາະ ອອເດີນີ້ນີ້ຜ່ານກ່ອນເດີ ໂອ້ ແຮງຊື້ຍັງມາຫຼາຍເນາະ ແຮງຊື້ຍັງມາຫຼາຍເດີ ຜ່ານກ່ອນ ເນາະ ຜ່ານກ່ອນ. ດຽວເຮົາພັກລໍຈັງຫວະເນາະ ລໍເບິ່ງຈັງຫວະມັນທຸກຄົນເນາະ ບໍ່ຈຳເປັນຕ້ອງອອກທຸກໄມ້ເນາະ. ໂອ້ ເສຍດາຍເມື່ອກີ້ນີ້ເນາະ ເສຍດາຍ. ໂອເຄ ມາ ສະບາຍດີທີມງານທີ່ເຂົ້າມາໃໝ່ເດີ ສະບາຍດີທຸກຄົນເນາະ. ຢູ່ໃນກຣາຟຂອງບິດຄອຍເດີທຸກຄົນເດີ ຕອນນີ້ບິດຄອຍເປັນຂາຂຶ້ນຫຼາຍເນາະ ຂາຂຶ້ນແບບ ໂອ້ ຊື້ໄປສອງໄມ້ລົງແດງທຸກຄົນເນາະ ຂາຍໄປໄມ້ໜຶ່ງຂຶ້ນຂຽວເນາະ. ໂອ້ ອໍເດີນີ້ລົງມາແດງອີກ. ໂອເຄ ມາ ຂໍຈັບຈຸດເອົາທຸກຄົນເນາະ ຈັບຈຸດເອົາເດີ. ເຮົາຄູນເງິນກະຊິອອກທຸກໄມ້ທຸກໄມ້ນີ້ກະອັນຕະລາຍທຸກຄົນເນາະ. ໂອເຄນະ ດຽວມາສັງເກດເບິ່ງເນາະ ສັງເກດເບິ່ງອໍເດີນີ້ເດີທຸກຄົນເດີເນາະ ສັງເກດເບິ່ງອໍເດີນີ້ເດີ. ຖ້າວ່າອໍເດີນີ້ເນາະ ອໍເດີນີ້ນີ້ມັນບໍ່ກາຍຂຶ້ນໄປນີ້ ແນ່ນອນເນາະ. ໂອເຄ ຂາຍເດີ ອໍເດີນີ້ຂາຍທຸກຄົນເນາະ ຂາຍເດີ. ອໍເດີນີ້ນີ້ມັນຂຶ້ນມາຮອດຈຸດເກົ່າແລ້ວເນາະ ຂຶ້ນມາຮອດຈຸດເກົ່າແລ້ວ ມີໂອກາດທຸກຄົນເນາະ ມີໂອກາດທີ່ມັນຈະພັກໂຕໃຫ້ເຮົາໄດ້ເນາະ. ດຽວມາລຸ້ນເບິ່ງນຳກັນເດີ ດຽວມາລຸ້ນເບິ່ງນຳກັນເນາະ. ໂອເຄ ປະມານນີ້ທຸກຄົນເນາະ ປະມານນີ້. ຖ້າວ່າມັນບໍ່ທະລຸຈຸດນີ້ທຸກຄົນເນາະ ເຊື່ອໝັ້ນວ່າມັນຈະລົງມາແດງໃຫ້ເຮົາໄດ້. ລົງມາກ່ອນລູກ ແດງກ່ອນ ອໍເດີນີ້ແດງກ່ອນ ອໍເດີທີສີ່ ໂອເຄ ວິນ ທຸກຄົນເນາະ ວິນ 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 ວິນເນາະ. ທຸກຄົນເນາະ ບິດຄອຍນີ້ຂຶ້ນແຮງຂະໜາດຕອນນີ້ເນາະ ຂຶ້ນຈວດເອົາ ຈວດເອົາເລີຍທຸກຄົນເນາະ ຈວດເອົາ ຈວດເອົາເລີຍເນາະ. ໂອເຄ ມາ ບໍ່ເປັນຫຍັງ ບໍ່ເປັນຫຍັງທຸກຄົນເນາະ ບໍ່ເປັນຫຍັງ. ໂອເຄເນາະ ມາ ເຮົາມາລຸ້ນເບິ່ງນຳກັນເນາະ ດຽວເຮົາມາລຸ້ນເບິ່ງນຳກັນ. ປັບເງິນເນາະ ໄປ 15 ຫຼຽນອີກເນາະ. ມາທຸກຄົນເນາະ ອໍເດີນີ້ຂາຍເດີ ອໍເດີນີ້ຂາຍອີກເດີ ຂາຍ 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 ຂາຍ. ຕອນນີ້ນີ້ບໍ່ກ້າຕາມຊື້ຂຶ້ນໄປແລ້ວທຸກຄົນເນາະ ເພາະວ່າມັນເປັນແທ່ງທຽນສະຫຼັບນະເນາະ. ເຫັນບໍ່ ມັນຂຶ້ນໄປຂຽວແລ້ວກໍສະຫຼັບລົງມາແດງ ຂຽວແລ້ວກໍສະຫຼັບລົງມາແດງເນາະ ກໍເລີຍມັກຂາຍລະເນາະ. ມັນອາດຈະຂຶ້ນໄປຢູ່ທຸກຄົນເນາະ ບິດຄອຍອາດຈະຂຶ້ນໄປຢູ່ ແຕ່ວ່າມັນຂຶ້ນໃນອໍເດີທີ່ເຮົາວິເຄາະເນາະ ແຕ່ວ່າອໍເດີອອກຜົນລະ ມັນລົງມາແດງທຸກຄົນເນາະ ມັນສະຫຼັບລົງມາແດງເນາະ ກໍເລີຍຂາຍເນາະ ຂາຂຶ້ນ. ເຮີ້ຍໆ ນິ່ງໄວ້ ນິ່ງໄວ້ ປຶບ ອຸ້ຍ ວິນ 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 ໄດ້ຢູ່ທຸກຄົນເນາະ. ໄປຕໍ່ ໄປຕໍ່ ໂອເຄ ພາດສາມໄມ້ເນາະ. ໂອເຄ ມາທຸກຄົນເນາະ ຖ້າວ່າອໍເດີນີ້ທຸກຄົນເນາະ ມັນຂຶ້ນໄປຂຽວນີ້ເດີ ທີ່ຈິງແລ້ວມັນສະຫຼັບມາສາມແລ້ວເນາະ ອັນຕະລາຍຢູ່ເດ້ ອັນຕະລາຍເນາະ. ຖ້າວ່າອໍເດີນີ້ທຸກຄົນເນາະ ມັນເປັນຫຍອງໆແບບນີ້ນີ້ ມາ ຂໍຕາມຂາຍອີກ ຂໍຕາມຂາຍອີກກ່ອນທຸກຄົນເນາະ ອໍເດີນີ້ຂາຍອີກກ່ອນເນາະ. ມາລຸ້ນມານຳກັນວ່າມັນຈະສະຫຼັບຮອດສີ່ໄມ້ໄດ້ບໍ່ເນາະ ເພາະວ່າແດງນີ້ສ່ວນຫຼາຍມັນຈະສາມແລ້ວມັນຈະປ່ຽນເນາະ ແດງມັນອອກສາມແລ້ວເນາະ ໜຶ່ງ ສອງ ສາມ ມາລຸ້ນມານຳກັນເດີວ່າມັນຈະສະຫຼັບລົງມາອີກໄດ້ບໍ່. ລົງມາລູກ ຍາວໆ ຍາວໆ ທຸກຄົນເນາະ ຕາມສະຫຼັບມັນໄປເນາະ ຕາມສະຫຼັບໄປ. ໂອ້ ຖືວ່າໄດ້ເລີຍໄດ໋ທຸກຄົນເນາະ. ໂອເຄ ງາມໆເລີຍ ອໍເດີນີ້ວິນ ນີ້ ວິນ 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 ວິນ. ໄປຕໍ່ທຸກຄົນເນາະ ໄປຕໍ່ເດີ ໄປຕໍ່ເນາະ ກວ່າຈະເບິດເວລາຂອງເຮົາເນາະ. ຈັດໄປ ຈັດໄປ ວິນມາສາມໄມ້ ພາດສາມ ວິນສາມໄມ້ຕິດ. ໂອເຄ 15 ຫຼຽນຄືເກົ່າເນາະ 15 ຫຼຽນຄືເກົ່າ. ອໍເດີນີ້ທຸກຄົນເນາະ ຖ້າວ່າມັນເປັນຂຽວຈະຂາຍ ໂອເຄ ຂາຍ ຂໍຕາມໄປກ່ອນທຸກຄົນເນາະ ຂໍຕາມໄປກ່ອນເດີ. ທັງທີ່ອໍເດີນີ້ນີ້ມີໂອກາດຂຶ້ນສອງຂຽວໄດ້ເນາະ ແຕ່ໃນເມື່ອມັນສະຫຼັບມາແບບນີ້ເດີທຸກຄົນເດີ ຂ້ອຍບໍ່ຢາກສວນມັນເນາະ. ແຕ່ທີ່ຈິງຖ້າວ່າມັນລົງມາໃກ້ເສັ້ນໂຕນີ້ເດີເນາະ ມັນໃກ້ເສັ້ນໂຕນີ້ມີໂອກາດຂຶ້ນສອງຂຽວໄດ້ເນາະ ແຕ່ວ່າເຮົາເລືອກທີ່ຈະຕາມສະຫຼັບໄປເນາະ ຕາມເນັດວອລຸ່ມໄປ. ເນັດວອລຸ່ມກໍງ່າຍໆທຸກຄົນເນາະ ແທ່ງທຽນມັນສະຫຼັບແບບນີ້ນີ້ບອກເລີຍເນາະ ໄດ້ຜົນຂະໜາດເນາະ. ເສັ້ນມັນຊີ້ຂຶ້ນ ເຮົາຂາຍ ເສັ້ນມັນຊີ້ລົງ ເຮົາຊື້ເນາະ. ເອົາ ແດງກ່ອນລູກ ສະຫຼັບອີກໄມ້ໜຶ່ງ ອີກໄມ້ໜຶ່ງ. ໂອເຄ ໂອເຄ ທຸກຄົນເນາະ ວິນມາສີ່ໄມ້ລະ. ໂອ້ ສຸດຍອດ ສຸດຍອດ. ມາ ຂໍຈັກຫ້າໄມ້ຕິດດູ. ບໍ່ໄດ້ຫ້າໄມ້ຕິດເຫິງກໍໄດ້ທຸກຄົນເນາະ ບໍ່ໄດ້ເປີດກ່ອງຂອງຂວັນນີ້ເນາະ. ໂອເຄ ມາ ອໍເດີນີ້ ຖ້າວ່າວິນອໍເດີນີ້ ມີໂອກາດເນາະ. ອຸ້ຍ ຢ່າເປັນສະຫຼັບແລ້ວເດີທຸກຄົນເດີເນາະ ຢ່າເປັນສະຫຼັບແລ້ວເດີ. ແຕ່ວ່າເຮົາຂາຍມານີ້ວິນທຸກໄມ້ເດ້ເນາະ. ໂອເຄ ຂາຍອີກ ມາ ທຸກຄົນເນາະ ອໍເດີນີ້ຄ່ອຍຂາຍເດີ ຂາຍເນາະ. ສວນເນັດວອລຸ່ມເດີ ອໍເດີນີ້ທຸກຄົນ ຂ້ອຍສວນເນັດວອລຸ່ມເດີ ເນັດວອລຸ່ມຊີ້ລົງເນາະ ແທນທີ່ເຮົາຈະຊື້ຂຶ້ນໄປ ແຕ່ວ່າສວນເນາະ ເລືອກທີ່ຈະຂາຍເນາະ. ມາລຸ້ນເບິ່ງນຳກັນເດີທຸກຄົນເດີ ອໍເດີນີ້ວ່າມັນຈະລົງມາສາມແດງໃຫ້ເຮົາໄດ້ບໍ່ເນາະ ເພາະວ່າແຮງຂາຍນີ້ກໍມີໂອກາດເນາະ. ລົງມາລູກ ລົງມາ ລົງມາເກັບໄສ້ກ່ອນ ເກັບໄສ້ກ່ອນ ອີກໜ້ອຍໜຶ່ງ ເທລົງມາ ເວລາຍັງຢູ່ ເອີຍ ຢ່າ ໂອ້ຍ ກັບຂຶ້ນໄປເນາະ ໂອ້ ເສຍດາຍ. ໂອ້ ທຸກຄົນເນາະ ຕາມເນັດວອລຸ່ມໄປກໍດີເນາະ ໂອ້ຍ ເຈັບໃຈ. ໂອ້ ວ່າຊິເອົາຫ້າໄມ້ຕິດທຸກຄົນເນາະ ໄດ້ແຕ່ສີ່ໄມ້ເນາະ ໂອ້ ເສຍດາຍເລີຍທຸກຄົນເນາະ. ເຮົາຕາມເນັດວອລຸ່ມໄປນີ້ ໂອ້ ໄດ້ຜົນຂະໜາດ. ບໍ່ເປັນຫຍັງ ໂອ້ຍ ກຳໄລມາ ໂອເຄ 37 ຫຼຽນເນາະ. ໂອເຄ ມາ ປັບເງິນໄປຕໍ່ເນາະ. ອໍເດີນີ້ທຸກຄົນເນາະ ຕາມຊື້ເດີ ຕາມຊື້ ຊື້ ຊື້ ຊື້. ໂອເຄ ທັນຊື້ເນາະ ທັນຊື້. ອໍເດີນີ້ເປັນຫຍັງຄືຊື້ເດີທຸກຄົນເດີເນາະ ດຽວຈະອະທິບາຍໃຫ້ຟັງເນາະ. ອໍເດີນີ້ນີ້ຕາມເນັດວອລຸ່ມເດີທຸກຄົນເດີ ຕາມເນັດວອລຸ່ມເນາະ. ເສັ້ນເນັດວອລຸ່ມນີ້ ເສັ້ນມັນຊີ້ລົງມາເນາະ ເສັ້ນມັນຊີ້ລົງມາ ຂ້ອຍເລີຍຕາມມັນຂຶ້ນໄປ ແຕ່ວ່າ ໂອ້ ລົງມາສອງແດງອີກ. ມາລຸ້ນເບິ່ງນຳກັນວ່າມັນຈະສະຫຼັບຂຶ້ນໄປຂຽວໄດ້ບໍ່ ຂຶ້ນໄດ້ບໍ່? ໂອ້ ເກັບເອົາໄສ້ມັນເນາະ ອຶບ ໂອ້ຍ ບໍ່ທັນເນາະ. ໂອເຄ ເຮົາຊື້ ເຮົາຂາຍແບບນີ້ນີ້ ມີໂອກາດທີ່ຈະພາດທຸກຄົນເນາະ. ຖ້າວ່າເຮົາຂາຍໄມ້ນີ້ບໍ່ວິນ ໄມ້ຕໍ່ໄປເຮົາກໍຂາຍອີກ ໄມ້ຕໍ່ໄປເຮົາກໍຂາຍອີກ ນີ້ມີໂອກາດຫຼາຍກວ່າເນາະ. ໂອເຄ ບໍ່ເປັນຫຍັງ ມາ ພາດສອງໄມ້ ຕາມເນັດວອລຸ່ມ ໄມ້ຕາມ ໄມ້ບໍ່ຕາມທຸກຄົນເນາະ. ຖ້າວ່າຕາມທຸກໄມ້ກໍໂອເຄເນາະ. ໂອເຄ ປັບເງິນເນາະ ມາ ອໍເດີນີ້ທຸກຄົນ. ໂອເຄ ຂາຍ ຂາຍເດີ ອໍເດີນີ້ຕາມເນັດວອລຸ່ມອີກກ່ອນໄມ້ໜຶ່ງເດີ. ອໍເດີນີ້ຕາມເນັດວອລຸ່ມທຸກຄົນເນາະ ເສັ້ນເນັດວອລຸ່ມນີ້ຊີ້ຂຶ້ນເນາະ ກໍເລີຍຂາຍລົງມາເນາະ ກໍເລີຍຂາຍລົງມາ. ມັນຂຶ້ນໄປສູງແລ້ວທຸກຄົນເນາະ ມີໂອກາດທີ່ຈະຖືກແຮງຂາຍເນາະ ປະຕິເສດລາຄາລົງມາເນາະ ແຮງຂາຍເທລົງມາເນາະ ຂາຍເດີ. ໂອເຄ ງາມຫຼາຍລູກ ງາມຫຼາຍ. ໂອ້ ເສຍດາຍທຸກຄົນເນາະ ເສຍດາຍບໍ່ໄດ້ຫ້າໄມ້ຕິດເນາະ. ຊິເປີດກ່ອງຂອງຂວັນຊັ້ນດອກ. ເຮີ້ຍໆໆ ນິ່ງໄວ້ກ່ອນລູກ ນິ່ງໄວ້ກ່ອນ ສາມ ສອງ ໜຶ່ງ ໂອເຄ. ໂອ້ ງາມ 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 ງາມ. ເຫັນບໍ່ທຸກຄົນເນາະ ລາຄາບິດຄອຍຂຶ້ນໄປສູງແລ້ວເນາະ. ຕອນນີ້ນີ້ມີກຸ່ມຄົນທີ່ວ່າເທຂາຍລົງມາລະ. ໂອເຄເນາະ ມາ ໄປຕໍ່ເດີທຸກຄົນເດີ ໄປຕໍ່ເນາະ. ເວລາເຮົາກໍຍັງຫຼາຍຢູ່ ເວລາຍັງຫຼາຍຢູ່. ສະບາຍດີທີມງານທີ່ເຂົ້າມາໃໝ່ເດີ. ປັບເງິນເນາະ ອໍເດີນີ້ທຸກຄົນເນາະ ຊື້ເດີ ອໍເດີນີ້ຕາມຊື້ເດີ. ເນັດວອລຸ່ມນີ້ຄ່ອນຂ້າງທີ່ຈະບໍ່ຊັດເຈນປານໃດເດີທຸກຄົນເດີເນາະ. ຖ້າວ່າເຮົາສັງເກດເບິ່ງເດີ ສັງເກດເບິ່ງນີ້ ມັນຄ່ອນຂ້າງທີ່ຈະຂະໜາດເນາະ. ອໍເດີນີ້ນີ້ກະທຸກຄົນເນາະ ແຮງຂາຍກໍມາຫຼາຍເນາະ ແຕ່ວ່າມັນລົງມາຍາວໂພດເນາະ ແທ່ງທຽນແດງຕົວນີ້ລົງມາຍາວເນາະ. ຖ້າວ່າມັນບໍ່ຈົງໄສ້ໄວ້ຍາວນີ້ ມັນຈະຂຶ້ນສະຫຼັບຂຽວໄດ້ເນາະ. ມັນຈະຂຶ້ນສະຫຼັບຂຽວໄດ້. ຂຶ້ນໄປຂຽວກ່ອນລູກ ຂຽວກ່ອນ. ໂອເຄ ຂຽວ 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 ຂຽວ. ເຮີ້ຍໆ ນິ່ງໄວ້ ອຶບ ໂອ້ຍ ລຽບຮ້ອຍ. ໂອ້ ລົງມາຕອນທ້າຍ ສະຫຼັບລົງມາເກັບເອົາໄສ້ມັນໜ້ອຍໜຶ່ງທຸກຄົນເນາະ. ໂອເຄ ມາປັບເງິນໄປຕໍ່ທຸກຄົນເນາະ ປັບເງິນໄປຕໍ່ເນາະ. ການເດີນເງິນກະສຳຄັນທຸກຄົນເນາະ. ຖ້າວ່າມັນເປັນແທ່ງທຽນທີ່ມີໄສ້ຍາວໆແບບນີ້ເນາະ ມັນປ່ຽນຕອນທ້າຍແລ້ວນີ້ກະວິເຄາະຍາກຢູ່ເນາະ. ໂອເຄ ຖ້າວ່າມັນເປັນແດງເດີ ໂອເຄ ມັນເປັນຂຽວນີ້ຂາຍເດີທຸກຄົນເດີ ຂາຍເດີ. ຖ້າວ່າແທ່ງທຽນນີ້ເປັນຂຽວນີ້ຂາຍເລີຍເນາະ. ທີນີ້ຖ້າວ່າມັນເປັນແດງນີ້ຈະຊື້ເລີຍ ຈະຊື້ເລີຍເນາະ. ມາລຸ້ນເບິ່ງນຳກັນເດີທຸກຄົນເດີ. ຖ້າວ່າມັນເລີ່ມກັບໂຕເປັນເທຣນຂາລົງລະ ແດງມາສາມໄມ້ລະ ຂຽວໜຶ່ງເດີ ມັນຈະລົງມາແດງຕໍ່ເນາະ ມັນຈະລົງໄປແດງຕໍ່ເດີ ຖ້າວ່າມັນເປັນເທຣນຂາລົງເນາະ. ແຕ່ວ່າແຮງຊື້ກະເຄື່ອນທີ່ຂຶ້ນໄປເນາະ ຕອນທ້າຍເນາະ ແຮງຊື້ກະເຄື່ອນທີ່ຂຶ້ນໄປເນາະ. ອ້າວ ຂຶ້ນໄປສອງຂຽວອີກ ປາດໂທ້ ກັບຂຶ້ນໄປທຸກຄົນເນາະ. ໂອ້ຍ ຂຶ້ນໄປຂຽວງາມແທ້. ພາດໄປສອງ ຕາມທີ່ໄດ້ເວົ້າທຸກຄົນເນາະ. ຖ້າວ່າຂ້ອຍເລືອກຊື້ອໍເດີນີ້ເນາະ ບໍ່ວິນລະຊື້ອີກນີ້ ກໍວິນແລ້ວເດ້ທຸກຄົນເນາະ. ແຕ່ວ່າເລືອກຂາຍພັດຊື້ ຊື້ແລ້ວພັດຂາຍເນາະ ສະຫຼັບກັນໄປເນາະ. ໂອເຄ ບໍ່ເປັນຫຍັງ ມາ ປັບເງິນໄປຕໍ່ເນາະ. ໂອເຄ ການເດີນເງິນເນາະ. ມາທຸກຄົນເນາະ ຖ້າວ່າເຮົາສັງເກດເບິ່ງເນັດວອລຸ່ມເດີ ເສັ້ນເນັດວອລຸ່ມຊີ້ລົງຈັ່ງຊີ້ ຊື້ເລີຍ ຊື້ເດີ ອໍເດີນີ້ ລອງເບິ່ງທຸກຄົນເນາະ ຖ້າວ່າມັນບໍ່ອອກຕາມສີເດີທຸກຄົນເດີເນາະ ມັນບໍ່ອອກຕາມສີ. ຕົວຢ່າງວ່າແທ່ງທຽນລໍຖ້າເປັນຂຽວ ແທ່ງນີ້ອອກຂຽວ ເນັດວອລຸມມັນຈະໃຊ້ບໍ່ໄດ້ຜົນເນາະ ມັນຈະໃຊ້ໄດ້ຜົນໃນຊ່ວງທີ່ມັນເປັນສະຫຼັບ ມັນເປັນສະຫຼັບແບບນີ້ເດີ. ອ້າວ ອອກມາຕາມສີນີ້ ສະຫຼັບຂຶ້ນໄປໄດ້ບໍ່ ອໍເດີນີ້? ໂອ້ ທຸກຄົນເນາະ ໂອ້ ແມ່ນຂາຍກໍຕາມຂາຍໃຫ້ສຸດເນາະ ຕາມເນັດວອລຸມໄປ. ໂອ້ ພາດສາມໄມ້ອີກລະ ໂອ້ຍ ພາດໄປ ພາດໄປເນາະ ໂອ້ ເສຍດາຍ. ຕາມທີ່ໄດ້ເວົ້າທຸກຄົນເນາະ ຖ້າວ່າແທ່ງທຽນລໍຖ້າເປັນແດງເນາະ ແລະແທ່ງທຽນລໍຜົນນີ້ກໍອອກແດງ ເນັດວອລຸມນີ້ມັກທີ່ຈະພາດທຸກຄົນເນາະ ມັກທີ່ຈະພາດ. ຖ້າວ່າມັນເປັນແທ່ງທຽນສະຫຼັບຂຽວແດງ ຂຽວແດງ ຂຽວແດງແບບນີ້ນີ້ ເນັດວອລຸມນີ້ໄດ້ຜົນຂະໜາດທຸກຄົນເນາະ ໄດ້ຜົນຂະໜາດ. ມາ ອໍເດີນີ້ ໂອເຄ ຂາຍເດີ ອໍເດີນີ້ທຸກຄົນ ຂາຍ ຂາຍເລີຍ ຂາຍ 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 ອໍເດີນີ້ ມາ ເຊື່ອໝັ້ນວ່າມັນຕ້ອງລົງໄດ້ລະ ຈຸດນີ້ເນາະ ຄ່ອນຂ້າງໝັ້ນໃຈຢູ່ທຸກຄົນເນາະ. ເພາະວ່າຫຍັງຄືໝັ້ນໃຈທຸກຄົນເນາະ? ທຸກຄົນສັງເກດເຫັນເສັ້ນສີສົ້ມຕົວນີ້ບໍ່ເນາະ? ມັນເລີ່ມທີ່ຈະກົງ ແລ້ວກະຕັດເສັ້ນສີຟ້າລົງມາທຸກຄົນເນາະ. ອຸ້ຍ ສົມກັບໝັ້ນໃຈເລີຍທຸກຄົນເນາະ. ອຸ້ຍ ລົງມາຍາວແທ້. ສັງເກດເບິ່ງເລີຍເດີທຸກຄົນເດີເນາະ ຖ້າວ່າເສັ້ນສີສົ້ມຕົວນີ້ເນາະ ມັນຕັດເສັ້ນສີຟ້າລົງມານີ້ ມັນບົ່ງບອກວ່າຈະເປັນເທຣນຂາລົງເນາະ. ໂອເຄ ວິນ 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 ຖ້າວ່າເສັ້ນສີສົ້ມຕັດຂຶ້ນໄປເນາະ ມັນຈະເປັນຂາຂຶ້ນເນາະ ຂຶ້ນໄປ ຂຶ້ນໄປ ຂຶ້ນໄປເນາະ ມັນຈະເປັນລັກສະນະແບບນັ້ນທຸກຄົນເນາະ. ໂອເຄ ເວລາກໍຍັງຢູ່ທຸກຄົນເນາະ ໄປຕໍ່ເດີ ໄປຕໍ່ ໄປຕໍ່ເນາະ ໄດ້ກຳໄລກໍຢ່າມັນເນາະ. ໂອເຄ ກຳໄລມາ 73 ແລ້ວ. ໂອເຄ ມາ ປັບເງິນເປັນ 15 ຫຼຽນເນາະ. ຖ້າວ່າອໍເດີນີ້ທຸກຄົນເນາະ ມັນເປັນຂຽວແບບນີ້ ຂ້ອຍຈະຂາຍຕໍ່ເດີທຸກຄົນເດີ ຂ້ອຍຈະຂາຍຕໍ່ເດີ ຂາຍຕໍ່ເດີເນາະ ຂາຍຕໍ່. ຖ້າວ່າມັນເປັນຂາລົງເນາະ ມັນອາດຈະສະຫຼັບລົງໄປແດງຕໍ່ໄດ້ເນາະທຸກຄົນເນາະ ຖ້າວ່າມັນເປັນຂາລົງແທ້ເນາະ ເພາະວ່າເສັ້ນຕົວນີ້ກໍຕັດລົງໄປແລ້ວເດ້ເນາະ. ມາເບິ່ງວ່າມັນຈະສະຫຼັບລົງມາແດງບໍ່ເນາະ ອາດຈະຂຽວແລ້ວກໍແດງ ຂຽວແລ້ວກໍແດງເນາະ. ແຕ່ວ່າອໍເດີນີ້ກໍຈົ່ງໃສ່ໄວ້ຢູ່ເນາະ ມາລຸ້ນເບິ່ງນຳກັນວ່າມັນຈະລົງຕໍ່ບໍ່ ບິດຄອຍຈະລົງຕໍ່ບໍ່ເນາະ. ໂອເຄ ການເດີນເງິນທຸກຄົນເນາະ ບວກກັບການວິເຄາະເນາະ ທີ່ວ່າເຮົາໝັ້ນໃຈເນາະ ເຮົາໝັ້ນໃຈ ເຮົາກ້າອອກອໍເດີເນາະ ເຮົາບໍ່ລັງເລນີ້ກໍມີໂອກາດທີ່ຈະສາມາດສ້າງກຳໄລໄດ້ເນາະ. ອ້າວ ບໍ່ວິນຊ້ຳເນາະ ໂອ້ ບໍ່ໄດ້ຕິ. ອ້າວ ເປັນແທ່ງທຽນທີ່ວ່າໜ້ອຍທຸກຄົນເນາະ. ໂອເຄ ມາ ກັບຂຶ້ນໄປອີກລະເນາະ ບໍ່ເປັນເທຣນງາມທຸກຄົນເນາະ ອາດຈະຂຶ້ນແຮງລົງແຮງເນາະ ຄ່ອນຂ້າງທີ່ຈະຜັນຜວນເນາະ. ໂອເຄ ອໍເດີນີ້ ແບບນີ້ກໍຂາຍເດີ ສາມຂຽວມາອີກເນາະ. ຂາຍ ຕາມຂາຍຕໍ່ເດີທຸກຄົນເດີເນາະ ຂໍຕາມຂາຍຕໍ່ ຕາມຂາຍຕໍ່ ສາມຂຽວແບບນີ້ ມັນຕ້ອງລົງມາແດງທຸກຄົນເນາະ ສາມຂຽວມັນຕ້ອງລົງມາແດງ. ຖ້າວ່າມັນບໍ່ທະລຸເສັ້ນສີສົ້ມກັບເສັ້ນສີຟ້ານີ້ຂຶ້ນໄປນີ້ ບອກເລີຍທຸກຄົນເນາະ ອໍເດີນີ້ຈັ່ງໃດກໍປິດແດງເນາະ ກິນເຕັມເລີຍແຫຼະເນາະ. ໂອເຄ ມາລຸ້ນເບິ່ງນຳກັນ ຕອນນີ້ກໍລົງມາຍາວໆເນາະ. ສ່ວນຫຼາຍແລ້ວຖ້າວ່າມັນພັກໂຕເນາະ ສາມຂຽວຢູ່ກ້ອງເສັ້ນສີສົ້ມຕົວນີ້ນີ້ ມີໂອກາດເນາະ ລົງມາແດງເນາະ ລົງມາແດງແນ່ນອນເນາະ. ໂອເຄ ວິນ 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 ທຸກຄົນເນາະ. ໂອເຄ ໄດ້ຢູ່ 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 ເອົາກຳໄລໃຫ້ມັນຮອດ 100 ຊະເນາະຮອບນີ້. ໂອເຄ ຍັງບໍ່ຮອດເນາະ ຍັງບໍ່ຮອດ ເພາະວ່າຕອນກາງເວັນກໍເຂົ້າໄປເທຣດເນາະ ເທຣດແລ້ວກໍມີກຳໄລ ມີກຳໄລພັດກັບມາເສຍອີກທຸກຄົນເນາະ ຂ້ອຍກໍພັກເນາະ ກໍເລີຍມາເກັບເອົາຮອບນີ້ຊະ. ໂອເຄ ອໍເດີນີ້ຂາຍອີກ ມາ ຕາມຂາຍອີກເດີທຸກຄົນເດີເນາະ ຕາມຂາຍອີກກ່ອນ. ອໍເດີນີ້ຖ້າວ່າແຮງຂາຍມາຫຼາຍແທ້ໆເນາະ ມັນຈະກັບລົງມາຫາຈຸດເກົ່າມັນພີ້ລະເນາະທຸກຄົນເນາະ ກັບລົງມາຫາສາມແທ່ງທຽນຂຽວຕົວນີ້ເນາະ ມັນກໍມີໂອກາດທີ່ຈະລົງມາສາມແທ່ງທຽນແດງກໍເປັນໄປໄດ້ທຸກຄົນເນາະ. ແຕ່ວ່າຕອນນີ້ແຮງຊື້ແຮງຂາຍກໍກ້ຳກຶ່ງຢູ່ເນາະ ກ້ຳກຶ່ງຢູ່. ເອົາ ກັບຂຶ້ນໄປອີກລະ. ໂອເຄ ດຽວມາລຸ້ນມານຳກັນເນາະ ແຕ່ວ່າບໍ່ໄດ້ເນາະ ຕອນທ້າຍມັນອາດຈະລົງມາເນາະ. ໂອ້ ໜ້າຈະບໍ່ລົງມາລະຕິ. ອ້າວ ພາດໄປ. ໂອເຄ ອາດຈະພາດແລ້ວກໍອາດຈະວິນທຸກຄົນເນາະ ແຕ່ວ່າກໍໄດ້ຢູ່ເນາະ ໄດ້ຢູ່ ພາດແລ້ວກໍວິນເນາະ. ໂອເຄ ຄືໂຊນນີ້ເດີທຸກຄົນເດີ ຖ້າວ່າເສັ້ນຕົວນີ້ເນາະ ມັນຕັດລົງມາແລ້ວມັນບໍ່ຫ່າງອອກຈາກກັນເດີ ມັນບໍ່ຫ່າງອອກຈາກກັນນີ້ ບົ່ງບອກວ່າມັນຈະເປັນເທຣນງາມເນາະ ແຕ່ວ່າມັນເລີ່ມທີ່ຈະຫ່າງໄປໜ້ອຍໜຶ່ງເນາະ. ໂອເຄ ປັບເງິນເປັນ 30 ເນາະ ອໍເດີນີ້. ຖ້າວ່າມັນບໍ່ກາຍເສັ້ນສີສົ້ມຕົວນີ້ເນາະ ໂອເຄ ຂາຍເດີທຸກຄົນເດີ ຕາມຂາຍອີກເດີ. ລົງມາແດງອີກເນາະ ຂາຍ ຂາຍ ອຸ້ຍ ຢ່າແມ່ລູກ ອ້ ລົງມາແຮງແທ້ທຸກຄົນເນາະ. ປາໂຕ ລົງມາແຮງໂພດໃດ໋ທຸກຄົນເນາະ. ມັນລົງມານີ້ໃກ້ທີ່ຈະ ໂອ້ ຈັບເລີຍເນາະ. ຖ້າວ່າແຮງຂາຍມາບໍ່ຫຼາຍນີ້ ມັນຈະສະຫຼັບຂຶ້ນໄປໄດ໋ນີ້ເນາະ. ຄືມື້ກີ້ນີ້ຕອນເຮົາກົດອອກອໍເດີເນາະ ມັນຢູ່ຂຽວປະມານນີ້ເລີຍເນາະ ມັນຂຽວປະມານນີ້ເລີຍເນາະ. ມັນຂຽວປະມານນີ້ນີ້ ໂອ້ ເຊື່ອໝັ້ນເລີຍເນາະ. ເປັນສອງຂຽວນີ້ແຮງຄັກເນາະ ສອງຂຽວນີ້ແຮງຄັກເລີຍເນາະ. ໂອເຄ ຢ່າລຸກ ນິ່ງໄວ້ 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 ແດງກ່ອນ ແດງກ່ອນ. ໂອເຄ ງາມຫຼາຍ ງາມຫຼາຍ ງາມຫຼາຍ. ກຳໄລມາ 100 ເປະເລີຍທຸກຄົນເນາະ. ທີ່ຈິງແລ້ວຕອນທີ່ຂ້ອຍເຂົ້າມາເທຣດນີ້ ບໍ່ມີກຳໄລເດ້ທຸກຄົນເນາະ. ເພາະວ່າຫຍັງເນາະ ຂ້ອຍເທຣດໄປແລ້ວ ເທຣດມາແລ້ວຕິດລົບເນາະ ຕິດລົບແລ້ວພັດ ໂອ້ ພັກກ່ອນທຸກຄົນເນາະ ຕະຫຼາດບໍ່ງາມເນາະ ຂ້ອຍກໍເລີຍພັກເນາະ ແລ້ວກໍເລີຍມາເທຣດເກັບເອົາຮອບນີ້ເນາະ. ໂອເຄ ທຸກຄົນເນາະ ເວລາຍັງເຫຼືອພຽງແຕ່ 4 ນາທີເທົ່ານັ້ນເນາະ ກໍຖືວ່າຂ້ອຍເອງກໍກຳໄລມາ 100 ຫຼຽນເດີໃນຮອບນີ້ເດີ. ທຸກຄົນເດ ເປັນຈັ່ງໃດ ມີກຳໄລບໍ່ ຕິດລົບບໍ່ ຫຼືວ່າຈັ່ງໃດ ເຂົ້າມາສຶກສາ. ໂອເຄ ກະແນ່ນອນທຸກຄົນເນາະ ຖ້າວ່າຮອບໃດເດີ ຮອບໃດທີ່ເຮົາເຂົ້າໄປເທຣດແລ້ວເຮົາວິເຄາະບໍ່ໄດ້ເນາະ ກຣາຟມັນບໍ່ງາມ ມັນບໍ່ເຂົ້າກັບເທັກນິກຂອງເຮົານີ້ ຕ້ອງຢຸດໃຫ້ໄດ້ທຸກຄົນ ຕ້ອງຫັກຫ້າມໃຈຂອງຕົນເອງໃຫ້ໄດ້ເນາະ. ຖ້າວ່າຢຸດບໍ່ໄດ້ນີ້ອາດຈະພອດແຕກເນາະ. ທາງງານນີ້ກະ ໂອ້ ຊົງມັນບໍ່ງາມກະມີເດ້ເນາະ ກຣາຟມັນຊົງມັນບໍ່ງາມແທ້ໆ ເຮົາກະວິເຄາະບໍ່ໄດ້ແທ້ໆເນາະ. ບັດຊົງມັນງາມ ບັດເຮົາບໍ່ມີງົບມາເທຣດເດ້ຊະເນາະ ເຮົາກະເສຍດາຍເນາະ. ໄດ້ຕາມເປົ້າເນາະ ບວກ 16.5 ໂອເຄ ສຸດຍອດຫຼາຍເນາະ ສຸດຍອດຫຼາຍ. ໂອເຄ ກະປະມານນີ້ທຸກຄົນເນາະ. ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິ້ງຂອງຂ້ອຍແຕ່ລະມື້ເນາະ ຊ່ວງຫຼັງໆມານີ້ກະ ໂອ້ ບວກທຸກມື້ທຸກຄົນເນາະ. ອາດຈະມີວິນແດ່ພາດແດ່ເນາະ ແຕ່ວ່າບວກທຸກມື້ເນາະ ກະຍອມຮັບວ່າບວກຢູ່ຊ່ວງນີ້ເນາະ ກະກຳໄລມາຢູ່ທຸກຄົນເນາະ ກຳໄລມາຢູ່. ໂອເຄນະ ກະປະມານນີ້ທຸກຄົນເນາະ. ສຳລັບມື້ນີ້ເນາະ ເຮົາເອງກະໄດ້ຕາມເປົ້າເນາະ ໃຜທີ່ຍັງບໍ່ໄດ້ຕາມເປົ້າກະໄປເກັບເອົາທຸກຄົນເນາະ. ວາງແຜນການເທຣດດີໆທຸກຄົນເນາະ ເທຣດໄດ້ຕາມເປົ້າແລ້ວກະຢຸດເນາະ. ການລົງທຶນມັນກະມີຄວາມສ່ຽງເດີ ໃຫ້ທຸກຄົນສຶກສາໃຫ້ມັນດີໆເນາະ ກ່ອນທີ່ວ່າຈະຕັດສິນໃຈເຂົ້າມາລົງທຶນເນາະ ແລະເງິນທີ່ເຮົາເອົາມາລົງທຶນກະຕ້ອງເປັນເງິນເຢັນແທ້ໆທຸກຄົນເນາະ. ໂອເຄ ອັນນີ້ກະຂ້ອຍກະໄດ້ຢ້ຳໄປເນາະ ສຳລັບທີມງານຂອງເຮົາເນາະ. ໂອເຄ ໝານໆເດີທຸກຄົນເດີເນາະ ມີກຳໄລຕາມເປົ້າໝົດທຸກຄົນເດີມື້ນີ້ເດີເນາະ. ສຳລັບຂ້ອຍເອງກະຂໍໂຕລາໄປກ່ອນເນາະ ສຳລັບມື້ນີ້. ເອົາໄວ້ມື້ອື່ນເດີທຸກຄົນເດີ ເວລາເກົ່າເວລາເດີມເນາະ 10 ໂມງຫາ 10 ໂມງເຄິ່ງເນາະ ເຂົ້າມາຮ່ວມວິເຄາະກຣາຟນຳກັນໄດ້ເນາະທຸກຄົນເນາະ. ໂອເຄ ບາຍບາຍທຸກຄົນ ບາຍບາຍ ຂອບໃຈທຸກຄົນເຂົ້າຮ່ວມເດີ.